ສະບາຍດີທຸກຄົນ, ມື້ນີ້ຄຳພອງຊິພາຣີວິວເສັ້ນທາງຜ່ານບ້ານຂອງຄຳພອງ ລະຫວ່າງສາລະວັນກັບຈຳປາສັກເນາະ. ນີ້ແມ່ນປ້າຍບ້ານນາຂ້ອຍສາວເນາະ, ບ້ານຂອງຄຳພອງເອງ. ນີ້ເສັ້ນທາງໂຕນີ້ຊິແມ່ນລົງເມືອເຊພຸ້ນແຫຼະ, ໝູ່ບ້ານຢູ່ຕໍ່ໜ້າພຸ້ນ. ອັນນີ້ປ້າຍອອກມາຈາກສາລະວັນ, ນີ້ເປັນປ້າຍບ້ານ. ໄປ ພາທຸກຄົນໄປເລາະຕາມເສັ້ນທາງຜ່ານໝູ່ບ້ານ. ເປັນເສັ້ນທາງຈາກສາລະວັນລົງເມືອຈຳປາສັກ. ນີ້ກໍແມ່ນເຂດໝູ່ບ້ານ. ທາງເຂົ້າວັດບ້ານໝາກນາວນ້ອຍ. ເພາະວ່າບ້ານໝາກນາວກັບນາຂ້ອຍສາວ ບ້ານມັນຕິດກັນເລີຍ. ນີ້ຊິເປັນເຂດບ້ານໝາກນາວນອກເນາະ, ນີ້ທາງເຂົ້າບ້ານໝາກນາວໃນ. ມາເຂດນີ້ບ້ານນາຂ້ອຍສາວ. ເພາະວ່າບ້ານໝາກນາວຮອດແຕ່ພຽງນີ້ນີ້. ນີ້ມັນເຂດນາຂ້ອຍສາວ, ນີ້ວັດນາຂ້ອຍສາວນີ້. ໄປຮອດທາງສາມແຍກ. ອັບ ທາງລົງເມືອເຊ ລ້ຽວຂວາຫັ້ນກະທາງແບ່ງເມືອນາປົງ. ນີ້ແຫຼະເສັ້ນທາງໝູ່ບ້ານຂອງຄຳພອງ ລະຫວ່າງສາລະວັນກັບປາກເຊ ຫຼື ຈຳປາສັກ. ເສັ້ນທາງທີ່ມັນລົງເມືອເຊ ແບ່ງມາທາງນີ້ແມ່ນທາງລົງເມືອນາປົງ ເມືອເມືອງຄົງ ແບ່ງມານີ້ທາງລົງເມືອຄົງ ລົງເມືອນາປົງ.